ສະຖາບັນຄົ້ນຄວ້າ ແລະ ຝຶກອົບຮົມໄອຍະການ ອົງການໄອຍະການປະຊາຊົນສູງສຸດ ຮ່ວມກັບໂຄງການ Justice ໄດ້ຈັດຝຶກອົບຮົມວຽກງານຄູຝຶກໃຫ້ແກ່ພະນັກງານໄອຍະການ ອົງການໄອຍະການປະຊາຊົນສູງສຸດຂຶ້ນ. ພິທີຈັດຂຶ້ນໃນລະຫວ່າງວັນທີ 10 ຫາ 14 ພະຈິກ 2025 ທີ່ນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານ ບຸນມາ ດວງມາລະສິນ ຫົວໜ້າສະຖາບັນຄົ້ນຄວ້າ ແລະ ຝຶກອົບຮົມ ອົງການໄອຍະການປະຊາຊົນສູງສຸດ, ມີບັນດາທ່ານຮອງຫົວໜ້າກົມ, ຫົວໜ້າພະແນກ, ຮອງຫົວໜ້າພະແນກສະຖາບັນຄົ້ນຄວ້າ ແລະ ຝຶກອົບຮົມໄອຍະການ ອົງການໄອຍະການປະຊາຊົນສູງສຸດ ແລະ ຄະນະຮັບຜິດຊອບການຝຶກອົບຮົມເຂົ້າຮ່ວມ. ໃນວາລະການຝຶກອົບຮົມວຽກງານຄູຝຶກ ໄດ້ຮັບຟັງການບັນລະຍາຍຈາກຄູຝຶກທີ່ມີຄວາມຮູ້ຄວາມສາມາດ, ມີປະສົບການໃນຫົວຂໍ້ຕ່າງໆ ເຊັ່ນ ບົດຮຽນທີ່ຕິດພັນກັບການຈັດຕັ້ງປະຕິບັດໜ້າທີ່ວຽກງານຂອງພະນັກງານໃນລະບົບອົງການໄອຍະການປະຊາຊົນ, ລວມທັງອົງການໄອຍະການທະຫານ, ເພື່ອສ້າງໃຫ້ພະນັກງານໄອຍະການມີຄວາມຮູ້ຄວາມສາມາດ, ມີເຕັກນິກ ແລະ ວິທີການໃນການປະຕິບັດໜ້າທີ່ວຽກງານທີ່ໄດ້ຮັບມອບໝາຍ, ພ້ອມທັງຖ່າຍທອດບົດຮຽນ ແລະ ປະສົບການ ກໍຄືພຶດຕິກຳຕົວຈິງ ໃຫ້ແກ່ພະນັກງານລຸ້ນສືບທອດ, ເພື່ອພ້ອມກັນປະຕິບັດໜ້າທີ່ການເມືອງໃຫ້ມີຜົນສຳເລັດດ້ວຍຄວາມຮັບຜິດຊອບສູງ. ການຝຶກອົບຮົມຄັ້ງນີ້ແມ່ນມີຄວາມສຳຄັນ ແລະ ເປັນສິ່ງທີ່ຈຳເປັນຫຼາຍໃນການສ້າງໃຫ້ພະນັກງານຜູ້ທີ່ມີພອນສະຫວັນ ແລະ ຜູ້ທີ່ຢູ່ໃນເປົ້າໝາຍທີ່ຈະສ້າງເປັນຄູຝຶກ ໄດ້ຮຽນຮູ້ເຖິງຫຼັກການ ແລະ ວິທີການໃນການຄົ້ນຄວ້າ, ສ້າງແຜນການສອນ, ຂຽນປຶ້ມຕຳລາການຮຽນການສອນ, ສ້າງກໍລະນີສຶກສາ, ສ້າງທັກສະການບັນລະຍາຍ ແລະ ອື່ນໆ. ການເປັນນັກວິທະຍາກອນທີ່ເກັ່ງ, ເປັນມືອາຊີບ, ມີຄວາມຊຳນິຊຳນານ ແລະ ມີຄຸນນະພາບນັ້ນ ກໍແມ່ນບຸກຄົນທີ່ສາມາດນຳເອົາຄວາມຮູ້, ນຳເອົາບົດຮຽນ ແລະ ປະສົບການຂອງຕົນທີ່ມີໄປສິດສອນ, ໄປຖ່າຍທອດ ແລະ ໄປບັນລະຍາຍ ໃຫ້ນັກສຳມະນາກອນເຂົ້າໃຈໃນຫົວຂໍ້ທີ່ຕົນເອງກຳລັງເວົ້າ ຫຼື ກຳລັງບັນລະຍາຍ, ພ້ອມທັງສາມາດນຳໄປຈັດຕັ້ງປະຕິບັດໃຫ້ເກີດຜົນ.